ມື້ນີ້ກໍສະບາຍດີເນາະ. ມື້ນີ້ມີໂອກາດ ພໍມີເວລາວ່າງຈັກໜ້ອຍແດ່ ເພາະວ່າຕອນນີ້ຢູ່ສິບສອງປັນນາເນາະ ສປປ ຈີນ ກໍກຳລັງເລີ່ມໜາວລະ. ແຕ່ມື້ນີ້ໂຊກດີໜ້ອຍໜຶ່ງ ເພາະເປັນວັນຄຣິສມາດ ນັກຮຽນຫຼາຍຄົນກໍສາມາດຂາດໄດ້. ໂດຍຕົວເອງກໍກັບໝູ່ກໍສອງຄົນ ຫາກໍລົງໄປກິນເຂົ້າມາກໍຂາດ. ກ່ອນຊິແນະນຳວິທີການເຂົ້າເບິ່ງຢູທູບ ຫຼືວ່າເຂົ້າເບິ່ງເວັບຈີນຕ່າງໆ ເບິ່ງເພງເບິ່ງໜັງຕ່າງໆ ເມື່ອເຮົາມາຢູ່ ສປປ ຈີນນະ ກ່ອນອື່ນກໍຕ້ອງໃຫ້ເບິ່ງກ່ອນ ອັນນີ້ອາຫານ. ມື້ນີ້ກໍມີ ອັນນີ້ເອີ້ນຫຍັງ ເສີລົງ? ຖົ່ວດິນເນາະ ຖົ່ວດິນ ຖົ່ວດິນ. ອັນນີ້ກໍເປັນແກງຕາເວັນ ພ້ອມແກະພ້ອມກິນ. ແລະ ອັນນີ້ພິເສດຄືລົງໄປກິນເຂົ້າມາ ທາງເຈົ້າຂອງຮ້ານເຂົາໃຈດີ ເຂົາເຈົ້າວ່າຕຳບັກຫຸ່ງສູດໄທວ່າຊັ້ນ. ແຕ່ວ່າເບິ່ງໆກໍຄ້າຍໆຂອງໄທລືຫັ້ນແຫຼະ ກໍບໍ່ຄ່ອຍແຊບເທົ່າຂອງບ້ານເຮົາດອກເນາະ. ມື້ນີ້ກັບມາເນາະ ອັນນີ້ເຮົາເປີດເວັບ ໜ້າເວັບຂຶ້ນມາແລ້ວນີ້ ອອກໄປກ່ອນນະ ເອົາຈາກເລີ່ມຕົ້ນມາທຳອິດທຳອອນເລີຍນີ້. ເຮົາກໍເປີດໜ້າເວັບຂຶ້ນມາເນາະ. ອັນນີ້ມີສອງວິທີ ແຕ່ຊິບອກວິທີທີ່ເຂົ້າເວັບຂອງຈີນກ່ອນ ເພາະວ່າສ່ວນໃຫຍ່ບ້ານເຮົານີ້ ຄັນກໍລະນີມາຕົກຈີນ ແລ້ວກໍຢາກເບິ່ງຢູທູບ ຢາກເຂົ້າເຟສຕົວເອງ ເຟສນີ້ແນ່ນອນນະ ຖ້າເຮົາບໍ່ຮູ້ນີ້ ເຮົາຕ້ອງເຂົ້າບໍ່ໄດ້ແນ່ນອນນະ ເພາະຈີນ ເວົ້າຕາມຊື່ຄືຈີນຕັດສັນຍານຂອງກູໂກອອກເນາະ. ສະນັ້ນມາເຮົາຕ້ອງຊອກຫາຂໍ້ມູນ ຖາມເອື້ອຍຖາມອ້າຍ ຖາມລຸ້ນອ້າຍທີ່ວ່າເຄີຍມາຮຽນຢູ່ຈີນເນາະ. ຂັ້ນຕອນແລກນີ້ເປີດໜ້າເວັບຂຶ້ນມາ ຄລິກເຂົ້າເບິ່ງຊ່ອງວ່າງນີ້ງ່າຍໆເນາະ. ເອົາເບິ່ງນີ້ ເຫັນບໍ່ ຊ່ອງວ່າງມັນບໍ່ຄ່ອຍແຈ້ງປານໃດ. ຈາກນັ້ນເຮົາກໍພິມໃສ່ຄຳວ່າ ຢູກູເນາະ ຢູກູ youku.com ແລ້ວກໍກົດເອັນເຕີເຂົ້າມານີ້. ລໍຈັກໜ້ອຍໜຶ່ງ ນີ້ມັນຈະໂຊຄຳວ່າຢູກູເຂົ້າມານີ້ ເປັນເວັບຂອງຈີນ ຄ້າຍໆຄືພວກຢູທູບຫັ້ນແຫຼະເນາະ. ແລ້ວມັນກໍຊິໂຊມາທັງມີໜັງມີເພງ. ຫຼັງຈາກນັ້ນເຮົາຢາກເລືອກເບິ່ງໜັງອາເມລິກາ ເຮົາພຽງແຕ່ເຂົ້າຊ່ອງວ່າງນີ້ ໃກ້ໆນີ້. ລູກສອນໄປໃສແລ້ວເນາະ ບໍ່ເຫັນ. ລູກສອນ ກົດເຂົ້ານີ້. ຄືຕົວຢ່າງວ່າເຮົາຢາກຟັງເພງໄທ ເຮົາກໍຂຽນຄຳວ່າ ຂຽນເຂົ້າໄປໂລດເນາະ ຂຽນເປັນພາສາອັງກິດແຫຼະ. ໄທມັນຂຽນວ່າຈັ່ງໃດຫະ? TH ບໍ່ແມ່ນ ພາສາຈີນນະ. ກໍແມ່ນແລ້ວ ໄທເກີ TH ນະ TH ກ່ອນອື່ນເຮົາຕ້ອງປ່ຽນພາສາກ່ອນເນາະ ຄືຄອມບາງໜ່ວຍມັນກະບໍ່ຄືກັນດອກ. ປ່ຽນໃຫ້ມັນເປັນພາສາຈີນ ແລ້ວເຮົາກໍຂຽນພິນອິນເຂົ້າໄປ ໄທເກີ ເອົາໄທກ່ອນ. ອັນນີ້ເວົ້າໄທ ເກີ ເກີນີ້ໝາຍເຖິງເພງ. ກົດເອັນເຕີເຂົ້າໄປ ແລ້ວມັນກໍຊິໂຊອອກມາເປັນເພງໄທເນາະ. ອັນນີ້ຄືວິທີທີໜຶ່ງ. ບັດນີ້ວິທີທີສອງ ຈຳເປັນທີ່ສຸດທີ່ວ່າເຮົາຈະຕ້ອງໄດ້ໃຊ້ກັບໂທລະສັບທຸກໜ່ວຍ ທີ່ເປັນນັກຮຽນທີ່ມາຮຽນຢູ່ຈີນຊະ. ເຮົາກໍເປີດເຂົ້າມາ ເຮົາຕ້ອງ ເຂົາເອີ້ນວ່າ VPN ເນາະ ເປີດ VPN. VPN ນີ້ມັນຈະໄປປົດລັອກກູໂກເນາະ ຈີນເຂົາຊິລັອກກູໂກອອກຈາກປະເທດເຂົາ ເຮົາຕ້ອງເປີດ VPN ນີ້ເພື່ອໃຫ້ມັນເຊື່ອມຕໍ່ກູໂກໄດ້. ນີ້ນັກຮຽນລາວທຸກຄົນນີ້ມາທຳອິດນີ້ຕ້ອງພົບກັບບັນຫາເນາະ ບາງຄົນນີ້ມາເປັນ 2-3 ເດືອນ ກວ່າຊິຮູ້ວິທີເຂົ້າກູໂກໄດ້ ເຂົ້າເຟສບຸກໄດ້. ບໍ່ວ່າຈະຢູ່ໃນຄອມ ບໍ່ວ່າຈະຢູ່ໃນໂທລະສັບກໍຄືກັນເນາະ. ພຽງແຕ່ເຈົ້າມີ VPN ຄຳວ່າ VPN ນີ້ກໍເຂົ້າມາແລ້ວ ເຮົາກໍມາເປີດ VPN. ຕອນທຳອິດນີ້ເປີດ VPN ຂຶ້ນມານີ້ ເຮົາຕ້ອງໄດ້ຕັ້ງອີເມວໃສ່ ຕັ້ງອີເມວລຽບຮ້ອຍແລ້ວ ມັນຊິກຳນົດອາທິດໜຶ່ງ ປະມານອາທິດໜຶ່ງແຫຼະ. ຫຼັງຈາກນັ້ນມາກົດຊ່ອງວ່າງບ່ອນນີ້ ເລືອກເອົາໂຕໃດມັນຊັບພອດກັບຈີນນະ ມັນຂຽນວ່າ for China ເຮົາກໍກົດເລືອກເອົາ ກົດຄລິກເອົາ. ຄືເວັບໂຕມື້ກີ້ຜ່ານໄປ ຄືຢູກູຫັ້ນ ເຮົາບໍ່ສາມາດເຂົ້າແບບຢູທູບໄດ້ ກູໂກໄດ້ ແຕ່ມັນຊິເປັນເວັບຂອງຈີນ ແຕ່ສາມາດເບິ່ງ ນອກເບິ່ງໜັງຫຍັງຕ່າງໆໄດ້ເນາະ. ອັນນີ້ເຮົາລໍຖ້າຈັກໜ້ອຍໜຶ່ງ ໃຊ້ເວລາໜ້ອຍໜຶ່ງ. ພໍມັນໂຫຼດເປັນສີຂຽວຂຶ້ນມາແລ້ວ ເຮົາກໍຊິສາມາດເປີດເຂົ້າ YouTube ໄດ້ ໃຊ້ Google ໄດ້ເນາະ. ໄດ້ແລ້ວເນາະ ມັນຂຽນວ່າ on. ລາກລົງມາໜ້ອຍໜຶ່ງ ມາເປີດເວັບຢູ່ທາງຂ້າງນີ້ນີ້. ບາງຄົນມີ Firefox ກໍເປີດ Firefox ແຕ່ອັນນີ້ໃຊ້ Baidu ເນາະ. Baidu ນີ້ເປັນຂອງປະເທດອີຣັກບໍ ປະເທດຫຍັງ ພວກອາຣັບ. ບັດນີ້ເຮົາກໍກົດເຂົ້າມານີ້ ຖ້າວ່າສັນຍານເນັດດີນີ້ ເຮົາກໍຊິສາມາດກົດເຂົ້າ YouTube ໄດ້ເລີຍນີ້. ກ້ອງບໍ່ຄ່ອຍແຈ້ງປານໃດເນາະ ເພາະມືສັ່ນໜ້ອຍໜຶ່ງ ເພາະບໍ່ມີຂາຕັ້ງກ້ອງ. ເອົາ ຊ່ວງລໍຖ້ານີ້ ເຮົາກໍກິນຈັກບາດກ່ອນເນາະ. ກິນແລ້ວຊະລົງ. ອໍ ອອກມາແລ້ວບັດນີ້ ແນ່ ເຮົາກໍຊິສາມາດໃຊ້ໄດ້ເລີຍ. ອັນນີ້ຂໍບອກໄວ້ກ່ອນເນາະ ຖ້າວ່າຜູ້ໃດມາຕົກເມືອງຈີນ ຖ້າບໍ່ເປີດ VPN ໃຊ້ນີ້ ຈ້າງໃຫ້ຕາຍກໍໃຊ້ບໍ່ໄດ້ເນາະ. ອັນນີ້ຄືພວກເຮົາຜ່ານມານີ້ ຜູ້ລຸ້ນເອື້ອຍລຸ້ນອ້າຍເຮົາກໍບໍ່ຮູ້ຈັກເນາະ ກໍບໍ່ຮູ້ ບໍ່ມີໃຜແນະນຳເລີຍ. ຕອນເຂົ້າໃໝ່ໆນີ້ເອົາລະ ຕອນມາຕົກເມືອງຈີນໃໝ່ໆ ມື້ທຳອິດນີ້ຄືວ່າໃຊ້ໄດ້ຢູ່ເນາະ Facebook ບາດມື້ຕໍ່ໄປຄ້າງອາຍະ ບໍ່ມີວິທີໃດ. ບັດຖາມໄປຖາມມາ ເປັນນຳຕ້ອງໄດ້ໃຊ້ VPN ຈີນຕັດອອກ. ເອົາ ມື້ນີ້ກໍພໍສ່ຳນີ້ກ່ອນ ມື້ໜ້າຊິມາແນະນຳວິທີອື່ນຕື່ມເນາະ. ຂໍຂອບໃຈເດີ ຂອບໃຈ.